ສະບາຍດີເດີທຸກຄົນ ສະບາຍດີຕອນແລງເນາະທຸກຄົນ. ວັນນີ້ເຮົາກໍຊິມາກິນປີ້ງຊີ້ນຄືເກົ່າ ຈາກຝີມືອ້າຍໂສກ່ອນກັບວຽງເນາະ ລ້ຽງສົ່ງເດ້. ອ້າຍນົກກໍຊິເຫງົາແລ້ວບັດນີ້ເນາະ ບໍ່ເຫງົາຕິ? ມາຢູ່ນີ້ເດືອນໜຶ່ງເນາະ. ນີ້ເປັນນ້ອງ ເຂົາເອີ້ນອີ່ຫຍັງເກາະ ນ້ອງເຂີຍ ອັນນັ້ນອ້າຍເຂີຍ. ແມ່ນ ລູກ ລຸງ ລຸງຫວາ? ແມ່ນ. ເອີ ລຸງ ອ້າຍເຂີຍ ອ້າຍນົກເປັນ ນ້ອງເຂີຍ ເປັນນ້ອງເຂີຍອ້າຍໂສ ນ້ອງເຂີຍຕົວະ. ແມ່ນ. ເພາະວ່າເອົານ້ອງອ້າຍໂສເດ້. ອ້າຍເຂີຍກໍຕ້ອງແບບວ່າມາເອົາເອື້ອຍຂ້ອຍ. ແມ່ນ. ອ້າຍເຂີຍ ເປັນແບບຄືອ້າຍສັກ. ຕົ້ມເພຍເນາະ ແບ່ງໄປຊື້ຊີ້ນມາ ຊີ້ນຄວາຍ ຊີ້ນຄວາຍ ຊີ້ນຄວາຍທຸກຄົນ. ຕັບ ຜ່າໃໝ່ໆເລີຍນີ້ ຕັບແດງໆຄັກ. ແລ້ວກໍຕັດຄລິບເນາະ ອັນນີ້ຕຳເຄື່ອງເນາະ ແຈ່ວເພຍຄືເກົ່າ ແຈ່ວບີ ແບ່ງພັນໄປຊື້ເນາະ. ຖ່າຍຄລິບຢູ່ຫວາ? ຖ່າຍຄລິບຢູ່ຫວາ? ບໍ່ໄດ້ຖ່າຍມື້ນີ້ ຮະ ຝາກໄປຕິດຕາມກັນເດີທຸກຄົນ. ບໍ່ໄດ້ຖ່າຍເລີຍ ນັ້ນແຫຼະ ມັນສ່ອງຊິຜ່ານຈົນຊິກັບວຽງແຫຼະ. ຖ່າຍເລີຍ ເຮົາໄປ ເຮົາກໍໄປຫາຖ່າຍກັບໂຕນີ້ກໍໄດ້ ໄປຖ່າຍກັບໂຕນີ້ ຖ່າຍບໍ່ໄດ້ເດ້ ສະແກມເມີເດ້ ເພາະວ່າດຽວຕຳຫຼວດຈັບເນາະ. ນີ້ບີ ໂອ້ ບີຄັກໆເລີຍ ຕົ້ມເພຍ ຕົ້ມເພຍ. ກິນປີ້ງຫວາຈຸ່ມ ໜ້າຈະປີ້ງທີ່ເບາະ ກິນຕົ້ມຫວາ ກິນຕົ້ມເນາະ ຕົ້ມໃສ່ຜັກອີເລີດ. ແມ່ນ. ບໍ່ໃສ່ຫວາ? ເອົາເສັດແຈ່ວ ຕົວນີ້ບີ ເອົາເສັດແຈ່ວ ຕົ້ມແຈ່ວກ່ອນ ເສັດແຈ່ວ ໃຫ້ມັນສຸກກ່ອນ ເພື່ອຄວາມຊົວ. ບໍ່ ຊິເຮັດຫຍັງກິນ ປີ້ງຊີ້ນຫວາ ຫຼືວ່າຕົ້ມ? ປີ້ງເອົາ ປີ້ງເອົາມັນໄວ. ຈຸ. ກິນຊອຍຈຸ. ອັນນີ້ແມັກມາສເຕີກໍມາເດ້ ແບ່ງກໍເປັນຄອບຄົວ. ມຶງຄິດວ່າໄວ້ເຮັດເປັນຫຍັງ? ມຶງຄິດວ່າແບ່ງເຮັດເປັນຫຍັງ? ມາຕິ ມາໂຕ ພາກັນນັ່ງເຕະບານ ເບິ່ງບານໂລກທຸກຄົນເດ້ ບານໂລກ ເບິ່ງບານໂລກ. ເຊຟໂຕຕ້ອງເຮັດເດ້ ບໍ່ໂຕເປັນເຊຟປະຈຳຄົວອ້າຍໂສເນາະ ເຊຟກະທະເຫຼັກ. ຕັ້ງແຕ່ອ້າຍໂສ ຈັກໜ້ອຍອ້າຍໂສກັບກໍໄປບ້ານບິກໃຫຍ່ບໍ່? ໄປພຸ້ນແຫຼະ ໄປນີ້ແຫຼະ ມີປາຫັ້ນແຫຼະ. ນີ້ໄປເກີດລູກກ່ອນເດ້ ຈັກໜ້ອຍ ຈັກໜ້ອຍ ເອົາມີດໃໝ່ຊະວ່າໂຕເອີຍ ມັນມີໂຕເຂົ້າຢູ່ ນີ້ໆໆ ໂອ້ ໂຕໃຫຍ່ ໂຕໃດກໍພໍແລ້ວ ນີ້ນະ ນີ້ນະ ມັນມີໂຕໜຶ່ງດອກ ໂຄດເຂົ້ານະ ມີໂຕດຽວ. ໂອ້ ມັນເຮັດຄັກເວີຍ. ນີ້ກໍເບິ່ງເຕະບານນະ ມາກອງເພຍນີ້. ໂອ້ ອາລີກໍລົມແຟນຢ່າງດຽວ ແຟນຢູ່ໃສວະ? ຮະ ແຟນເຈົ້າຢູ່ໃສ? ໜອງຄາຍ. ໂອ້ ໄກໆເນາະ. ເຫັນກ້ອງບໍ່ໄດ້ເລີຍ. ສະບາຍດີ. ໜ້າຮັກເວີຍ ອາລີ. ເອົາເລີຍ ແຕ່ງເລີຍ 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 ໄປ ກໍໄປເຮັດ. ໄດ້ຍິນໄໝ? ແຕ່ງເລີຍ ແຕ່ງເລີຍ. ໂອ້ ແຟນອາລີເນາະ. ໄປ ນີ້ກໍຈະໜ້າຈະເປັນອີກປະມານສອງຄືນເນາະ ພວກເຮົາກໍຊິກັບທຸກຄົນ ກັບວຽງ. ຄິດຮອດທີມງານເດ້ ຢູ່ນຳກັນທຸກມື້ເດ້. ຮະ ກໍຊື້ຊີ້ນມັນນະ. ໄປ ຕົ້ມເພຍຢູ່ ຕັບໃໝ່ໆເດ້ນີ້ເນາະ. ມັນຕິດເດືອງບໍ່? ເນາະ ຊອຍຊີ້ນບໍ່ເປັນຫຍັງ. ລັບບໍ່? ລັບມີບໍ່? ຄູ່ມື້ ຂ້ອຍລະມື້ລະໜຶ່ງເປັນ ມີຕົວເຂົ້າ 2 ຂີດນະທຸກຄົນເນາະ 2 ຂີດນະນີ້. ພະແນກຕອງ ພະແນກຕອງຕ້ອງໃຫ້ແບັງ ແບັງນີ້ຕອງທຸກຢ່າງ ຕອງແບບນະ 2 ຂີດ ຕ້ອງກອງອີ່ຫຍັງ ມັນຊິເຂົ້າຮ່າງກາຍເຮົາ ຕ້ອງກອງທຸກຢ່າງ ຕອງທຸກຢ່າງເລີຍ. ເຮັດ ຕົ້ມ ຕົ້ມກອກຕົ້ມໄກ່ກໍຕອງ ເອີ ແບັງເປັນໜ່ວຍຕອງເດ້. ເປັນອັນເພຍເຮົາຕ້ອງຕອງເນາະ ເຂົ້າຮ່າງກາຍເຮົາເດ້. ອາລີກໍປີ້ງເນາະ. ເອີ ປີ້ງນີ້ແບບບໍ່ເອືອບເລີຍເດ້ນີ້. ອາລີໄປຖົມດຳຄໍເນາະ. ນີ້ເຈົ້ານີ້ນີ້ ນີ້ເຈົ້ານີ້ ກໍຈື່ເດ້. ບັກໄລ່ ບັກໄລ່ໃນຂໍ້ບໍ່ໄດ້ເອົາ ຈັບ ກໍເລີຍວ່າໄປຖົມດຳເລີຍແມ່ນບໍ່? ແມ່ນ ນີ້ຄະດີ ອັນນີ້ເປັນປອນລາວຕິ? ອັນນີ້ປອມ ປອນໄທແມ່ນເທົ່າໃດວະ? ປອນໄທ 60 ເນາະ. ແມ່ນ 60 ເພາະວ່າຫຳໃຫຍ່. ອາລີ 49 ອາລີພັດ 49 ອາລີ ອັນນີ້ບີເນາະທຸກຄົນ ຕົ້ມປຸງ ອາລີ 49 ເດົາດີ. ໂອ້ ແມ່ນແຫຼະ ອາລີ 49 ເດົາດີ. ຜູ້ຍິງເຂົາບໍ່ມັກຂອງໃຫຍ່ ເຂົາມັກດີໄດ້ທ່າທາ ນ້ອຍໆພໍດີເນາະ 49 ພໍດີເດ້. ຈັກກະຈີເດ້ ຈັກກະຈີ ຈັກກະຈີ ແບບວ່າຄືແບບແຍ່ຫູນະ. ຮະ? ຮະ? 49 ເດົາດີ. 49 ເດົາດີ 49 ເດົາດີ ແມ່ນວ່າ ເດົາດີໄດ້ເຂົາຈະປະ. ໄຟແຮງໆເລີຍ ປີ້ງຊີ້ນກະຄັກ ຄູ່ບົວເລີຍເວີຍ. ຝັ່ງນີ້ກໍກິນແກງ ແກງ ແຊບຢູ່ ບໍ່? ໂອ້ ມື້ນີ້ເຮັດຫຍັງກິນ? ແກງເຫັດ ແກງເຫັດ ແກງເຫັດໃສ່ປາ. ເອົ້າ ມື້ນີ້ສະຫຼອງເດ້ ໄປເຮັດວຽກມາແລ້ວເນາະ ໄອ້ໂສກໍກິນຊີ້ນ ໄປຖ່າຍງານເນາະ. ໂອ້ ມີດຽມແຣອີ່ຫຼີນີ້. ອ້າຍ ອີ່ຫຼີເອີຍ ຕິດ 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 ບໍ່ໂກງໄປທາງພຸ້ນເນາະ. ຢ່າເປັນກະທະເນາະ ເຈົ້າຈຶ່ງຊິຕິດຂ້ອຍ ໄດ້ບໍ່ມຸກນີ້? ຮະ? ບິນໃໝ່ດູ. ຢ່າເປັນກະທະເດ້ ເຈົ້າຈຶ່ງຊິໄດ້ຕິດຂ້ອຍ. ໄປດິນຢູ່ພຸ້ນ. ມຸກເຮົາກໍແປກເນາະ ເພາະວ່າເດິກແລ້ວເດ້ ກິນບອກກິນເບຍແລ້ວມັນກໍຈະດີເລໜ້ອຍໜຶ່ງ. ຈົນໄດ້ງຸ້ມນະມຸກກະ. ເທ່ຂຶ້ນເດ້ ອີ່ຫຼີ ກໍເທ່ຂຶ້ນເດ້ນີ້. ອີ່ຫຼີນີ້ ເບິ່ງນີ້. ຢາກໄດ້ເມຍອາເມລິກາເດ້. ຢາກໄດ້ເມຍ ຄົນເມຍໄທກໍຍັງລົມຢູ່ຫັ້ນ. ຄົນຢູ່ໃສ? ມັນມີຄອມເມັນມາ ຄົນຢູ່ໃສ? ແຟນເຈົ້າ ຮະ? ແຟນເຈົ້າຄົນຢູ່ໃສ? ຄົນໜອງຄາຍ. ເມືອງ ອຳເພີໃດ? ອຳເພີຫຍັງວະ? ບໍ່ໄດ້ຖາມ. ອຳເພີໜອງຜື. ໜອງຜື. ບ້ານໜອງຜື. ບ້ານໜອງຜື. ອຳເພີ ໜອງຄາຍ ໜອງຄາຍກໍໃກ້ໆຫັ້ນແຫຼະ ໜອງຄາຍ. ແມ່ນ ໃກ້ ໆ ໃກ້ໆວຽງຈັນ. ຂຶ້ນມາວຽງນຳບໍ່? ໄປຕິ ເນາະ ທຸກຄົນເນາະ. ລົດວ່າງເດ້ ໄປບໍ່? ວ່າງບໍ່? ອີ່ຫຼີເດ້ນີ້. ໄປຕິ ໄປກັບພ້ອມກັນ ຂຶ້ນໄປພ້ອມກັນ. ກໍຢາກຂຶ້ນຢູ່ເດ້ ເພາະວ່າ ບໍ່ທັນມີງົບ ເພາະວ່າລາຍຈອກລາຍຈ່າຍນ້ຳມັນໄອ້ໂສດເດ້. ໂອ້ ລູກຄ້າກັບຍ່າງ ກັບຄົນທີ່ລົດເຂົາ. ມາ ປີ້ງຊີ້ນ ໂອ້ ຄັກໆເລີຍເດ້ນີ້ ແດງໆເລີຍ. ຊີ້ນຄວາຍຕົວນີ້ ເປັນຫຼາຍບໍ່? ຕັບ ຕັບກັບປີ້ງຫວາ? ກິນໝູກັນເອງ ກິນກັນເອງ. ຕອນນີ້ 2 ໂມງປາຍ 7 ເນາະທຸກຄົນ. ກິນກັນເອງເດ້ນີ້ ຄວາຍ. ບໍ່ ຄວາຍ ອໍ ຄັກ. ໄປ ໄປແຈ່ວ ແຈ່ວບໍ່ຄັກເລີຍນະ ແຈ່ວບໍ່ແຊບ. ນີ້ ຂະໜາດບໍ່ມີຂ່າເດ້ນີ້. ນີ້ເລີຍໃສ່. ເອົ້າ ມີບໍ່? ໃສ່ໜ້ອຍໜຶ່ງ. ໂອ້ ມັນຂຶ້ນຄັກ ເອົາຫອມໃສ່ກະຈົບ. ຖ້າກິນແຈ່ວບີນະ ໄປກິນແຈ່ວບີ. ໂອ້ ບໍ່ໂຕ ຈຸເລີຍຫວານີ້. ຈຸເລີຍ ຈຸ ລອງ ລອງ ລອງ. ແຊບໆ ກິນລົ້ນລະທຸກຄົນເອີຍ. ມາເດີ ຄັນແຈ່ວນີ້ກໍຄັກຄືກັນ ເພື່ອພີ່ເພື່ອນ້ອງເນາະ. ແຈ່ວບີກໍໄດ້ ແຈ່ວຂອງແຈ່ວ ແຕ່ວ່າແຈ່ວນີ້ກໍແຊບຄືກັນ. ແຈ່ວນີ້ແຫຼະ ໄອ້ໂສ ສຸດຍອດເລີຍແຈ່ວນີ້ ແຈ່ວທ່ຽງ. ຮະ? ລ້າງແລ້ວນະ ລ້າງຢູ່. ໂອ້ ນີ້ມັນຍໍ ແຈ່ວຫ້ອງ 30 ກີບ. 30 ກີບ. ໂລເທົ່າໃດວະ ແບງ? ຈັກໂລນີ້? ລວມກັນນີ້ 3 ໂລລວມກັນ. 3 ໂລ. ເບິດເທົ່າໃດ? 3 ໂລແມ່ນ 500,000 3 ໂລນະ. 500,000 ຖ້ວນ. ແມ່ນ. ເອົ້າ ເຊີວ່າ ໂຕບອກໄອ້ໂສວ່າລ້ານໜຶ່ງຕິ ເມື່ອກີ້ນີ້ເຫັນໄອ້ໂສໂອນ. ເອົາ ໂອນໄປ 750,000 ເອົາ ແບງແຫຼະ. ໂອ້ ນີ້ໆ ນີ້ ເອົາຊອຍເລີຍ. ເອົ້າ ເຊີວ່າ 30,000 ກີບ. 30 ກີບ. 30 ກີບ ຕະກີ້ເດ້ 30 ກີບຕະກີ້. ລາຄາກ່ອນ ຕັ້ງເລີຍເດ້. ແລ້ວກໍເອີ້ນ 30 ກີບມາເລີຍເນາະ. ເຮົາກໍບໍ່ຮູ້. ອັນນີ້ເປັນພົກໃສ່ຂີ້ໄດ໋ນີ້. ແມ່ນ ແມ່ນບໍ່? ແມ່ນ. ພົກຂີ້ ເພາະວ່າເພຍມັນຈະຢູ່ນີ້ ຢູ່ອັນໂຕະ. ປີ້ງຄັກໆເລີຍ ບົວ ບົວຄັກແຮງ. ບ່າວກົບມັກ. ໂອ້ ມັກເລີຍ. ແມ່ນ ບົວ ບົວ ໂອເຄ. ສ່ວນຫຼາຍກໍ ກໍມັກຫັ້ນແຫຼະ ມັນສີມັນເປັນຕາກິນເດ້. ສີບົວຈັ່ງຊີ້ ບໍ່ ບົວຄືຫຍັງລະ? ບົວ ບົວ ສົມທຽບນີ້ຕິ ຄືຫຍັງ? ຄືຫຍັງ? ໂອ້ຍ ບົວຄືຫຍັງ? ເອີ ຄືອັນນັ້ນເດ້. ຄືອີຫຍັງ? ເອີ ທີ່ຜູ້ຍິງມັກຫັ້ນເດ້. ໂອ້ ອັນນັ້ນເດ້ ສີບົວເດ້. ລິບສະຕິກ. ລິບສະຕິກ ພິງ ພິງ. ເດ້ ສີມັນຄື ເອົາ ບໍ່ໄດ້ ຂ້ອຍປີ້ງນີ້ບໍ່ທັນເອືອບນັ້ນ. ບໍ່ ຕຳບໍ່ເອືອບ ອ້າຍໂສ ຕຳບໍ່ເອືອບ ຕຳແຈ່ວຢ່າງດຽວ. ອໍ ຕຳແຈ່ວລູກດຽວ ອ້າຍໂສເຮັດ. ແບບຖ້າເຄື່ອງມືເອົາເນາະ. ບໍ່ເອືອບມັນກໍແຊບເດ້ ມັນເປັນເນື້ອ ລົດຊາດເນື້ອມັນ. ແມ່ນ ເນື້ອມັນກໍແບບ ອັນນີ້ແມ່ນມີຕັບແນ່ເນາະທຸກຄົນ ຕັບນະ ປີ້ງກິນກັບ ອັນນີ້ເປັນເພ້ຍ ເພ້ຍຫົກໄສ້ ເອີ ໜ້າຈະປີ້ງ. ໂອ້ ຄັກໆເລີຍ ຟັງສຽງ ປີ້ງເຕົາຖ່ານມັນຈະຫອມເນາະ. ຝັ່ງນັ້ນແຕ່ງກິນເນາະ ຝັ່ງນີ້ກໍເຮັດວຽກເດ້ ຝັ່ງນີ້ເຮັດວຽກໄດ໋ນີ້. ແມ່ນ. ຕັດຄລິບເດ້ ໄປອອກ ອອກອີເວັນ ອອກອີເວັນຄັ້ງແລກເນາະ ຟິວໄປ ຖ່າຍກັບອີດິເຕີ ໂທນີ້ກໍສະແກມເມີເນາະ ໂທນີ້ເປັນສະແກມເມີ ເຮົາເປັນອີດິເຕີ. ຕົວນີ້ ຟິວກຳລັງຕື່ນຕາໃນໃຈມາກໆ ເອົາຟິວມາໃສ່ ແລ້ວກໍເອົາວິທີເປີດງານ ແລ້ວກໍຈັ່ງເອົາຮູບ ເອົາຕົວຂອງ ອັນນີ້ເປັນໄດເຣັກເຕີເນາະ ພວກຖ່າຍຄລິບຊ່ວຍກັນຢູ່ ຂອງອັນນັ້ນ ພໍສະຫຼຸບເຂົາອັນນັ້ນມາໃສ່ ກັບໆເນາະ. ໄດ້ເລື່ອງເດ້ ແມັກມາສເຕີ. ຂອບໃຈເນາະ ເພາະວ່າຖ່າຍ MV ໃຫ້ຟຣີເພິ່ນວ່າ. ໂອ້ ຂອບໃຈຫຼາຍໆ ເພາະວ່າເຮົາຖ້າແຕ່ເພງດັງເນາະ ເຮົາບໍ່ຄິດ ໄວ້ ອັນນັ້ນ ບໍ່ຄ່າຖ່າຍ ແຕ່ວ່າຄັນວ່າເພງດັງປຶບນີ້ ເຮົາກໍມີຂອງຂວັນຂອງຫຍັງເນາະ. ໂອ້ ເພິ່ນອັນນັ້ນເດ້ເນາະ ຈາກປະສົບການຈິງແມ່ນບໍ່? ແມ່ນ. ຖ້າສົມມຸດວ່າເອົາຄ່າຖ່າຍນີ້ ແມ່ນ ກໍໄດ້ເທື່ອດຽວ ໄດ້ເທື່ອດຽວ. ແມ່ນ. ແລ້ວເຈົ້າຊິເອົາຫຍັງນີ້? ຮະ? ເພງນີ້ ຄັນຈົບເພງນີ້ວ່າຢາກໄດ້ໂຕອັນນັ້ນ ພັອກເກັດ ໂຕອອກໃໝ່ເນາະ. ຈົບເພງ ປະມານ 20,000 ປາຍນີ້ເນາະ. ກໍປະມານຢູ່ 700 ຫຼຽນ 700 ຫຼຽນ ສະບາຍສ່ຳນັ້ນ ເພາະວ່າເຮົາມີແຄມເປນແນ່ນອນບໍ່ ເພງລາວເນາະ. ເອີ ເພງລາວຕົວນັ້ນເດ້ ລ້ານວິວແມ່ນຫວາ? ແມ່ນ ຄັນເຮົາໄດ້ລ້ານວິວແມ່ນນັ້ນເລີຍ. ໂອ້ ກໍໃຫ້ໂປຣດິວເຊີກ່ອນ. ເອີ ໂປຣດິວເຊີກ່ອນ ແບ່ງກັນຫຼາຍຄົນເດ້. ເອີ ກໍໂປຣດິວເຊີກັບນັກຮ້ອງອີກເດ້. ແມ່ນ ຜູ້ທີສອງ ຜູ້ທີ່ເນາະ ສົມມຸດວ່າແບ່ງກັນ ອາດຈະເປັນລາຄາຢູ່ປະມານ ມັນມີຈຳນວນມັນຢູ່ດອກເນາະ. ເອີ ບໍ່ໄດ້ດອກບໍ່? ໄດ້. ເອີ ແຕ່ເຮົາເຮັດຖ້າໃຫ້ແບບຄືໄດ້ເນາະ ສົມມຸດວ່າໄດ້ລ້ານວິວມັນ 50 ລ້ານເນາະ. ເຮົາກໍຊິມາແບ່ງໃຫ້ໂປຣດິວເຊີເຮັດເພງນີ້ເນາະ ສ່ວນໜຶ່ງ. ແລ້ວກໍໃຫ້ຄ່ານັກສະແດງເນາະ. ນັກສະແດງ ແມ່ນ ເອົາ ແລ້ວກໍແບ່ງໃຫ້ຕາກ້ອງ. ເອີ ໂອ້ ຕາກ້ອງກໍມີເວີຍ. ແມ່ນ ຕາກ້ອງມີ ຕາກ້ອງມີ. ບໍ່ ແຕ່ວ່າຕາກ້ອງ ເພາະວ່າປົກກະຕິນີ້ເຮົາຖ່າຍປະມານ ເຮົາຖ່າຍນະ ເຮົາຊິຕັດໃຫ້ປະມານ 2-3 ມື້ຈັ່ງແລ້ວ ເພາະວ່າເປັນງານດ່ວນແດ່ ແລ້ວກໍຍາວເລີຍ. ໂອ້ ກໍເລີຍຕັ້ງໃຈໃຫ້ ແມ່ນ ເພື່ອຢາກໄດ້ພັອກເກັດ. ແມ່ນ 700 ຫຼຽນ. ແມ່ນ. ໂອ້ ອອກໃໝ່ເລີຍ ຕົວຂອງອິນສຕາເນາະ. ແຕ່ຄັນຖ້າບໍ່ໄດ້ເດ້ນີ້ ສົມມຸດເພງບໍ່ໄດ້ເດ້? ຄັນຖ້າບໍ່ໄດ້ກໍຄືບໍ່ໄດ້ເລີຍ ເງິນກໍຄືຊິບໍ່ໄດ້ເນາະ. ອໍ ເຈົ້າກໍສ່ຽງເອົາເລີຍແມ່ນບໍ່ນີ້? ແມ່ນ ສ່ຽງເລີຍ. ເຈົ້າກໍສ່ຽງແບບ ໂອເຄ ຊ່ວຍ ຄັນຖ້າຮອດລ້ານວິວ ຂ້ອຍກໍໄດ້. ແມ່ນ. 700 ຫຼຽນ. ມຶງບໍ່ຖາມນັກຮ້ອງເລີຍວ່ານັກຮ້ອງໂອເຄບໍ່? ຖາມໂປຣດິວເຊີນີ້ກ່ອນນີ້. ເພງນີ້ບໍ່ຕ່ຳກວ່າ ເອົາ 10 ລ້ານວິວຊະ. ໂອ້ 10 ລ້ານວິວເລີຍຫວາ? ຄັນຊັ້ນຂໍເປັນເອົາເງິນຄ່າຖ່າຍຊະ ເອົາ 10 ລ້ານວິວ ຂໍເງິນຄ່າຖ່າຍຊະ ເພາະວ່າໂຕ 10 ລ້ານວິວນີ້ມັນຄຸ້ນໆນັ້ນນະ. ເອີ ຄືຂອງໄອໂຊບໍ່? ເອີ ແລ້ວກໍແລ້ວເລີຍ. ອໍ ເຮົາກໍພາໄປຫຼວງພະບາງເດ້. ແມ່ນ ຫຼັງຈາກ 10 ລ້ານວິວປຶບ ແລ້ວກໍຈົບເລີຍ. ມັນກໍຄົບຢູ່ ແຕ່ວ່າເງິນແຖມຫຼັງເນາະ. ເອົາ ແມັກມາສເຕີ ຖ່າຍມາຊອຍຊີ້ນເລີຍ. ໂອ້ ໂຕເຫັດ ໂອ້ ແດງໆ ມີດຽມແຣ ຄັກເລີຍໄດ໋ນີ້ ມີດຽມແຣ. ໃສ່ນ້ຳເຂົ້າໄປເລີຍທຸກຄົນ. ຄັກໆເລີຍ ໂອ້ ແດງໆເລີຍ ເບົາໂຕເອີຍ. ນີ້ແຫຼະ ນີ້ແຫຼະ ປີ້ງຊີ້ນທີ່ ຕ່າງປະເທດເຂົາກິນອັນນີ້ເນາະ. ເອີ ຕ່າງປະເທດຈັ່ງຊີ້ແຫຼະ. ບ້ານເຮົາວ່າ ເອີຍ ເປັນ ມັນກໍເປັນແມ່ທ້ອງ ມັນບໍ່ສຸກ. ເອີ ມັນສຸກປານໃດ. ກັດ ອໍ ບົວໆເລີຍ ບົວໂພດ ປາ ອອກຊົມພູເລີຍເນາະ. ພໍດີຄັກເດ້. ໂອ້ ເຫັນຄລິບຕ່າງປະເທດກໍເປັນຊີ້ໄດ໋ ບໍ່ຄວນ. ມາກິນຊີ້ນສົດໆ ມັນຊີມເບິ່ງ ປ້າ ພຸ້ນນະ. ໂອ້ ລອງຈ້ຳແຈ່ວ ແຈ່ວບີ ຈ້ຳບີເບິ່ງ ແຈ່ວບີ ແຈ່ວບີ ແຈ່ວບີ. ໂຈ້ເລີຍ ບໍ່ແມ່ນໂຈ້ ຢ້ຽມ. ໂອ້ ຫວານຈຽບ ແຈ່ວບີ ໂຄດແຊບອີ່ຫຼີເລີຍ. ແຊບບໍ່? ໂອ້ ແຈ່ວບີຫວານຈຽບເລີຍ ນຸ້ມ ກິນກັນສົດໆ ຫວານເນາະ ຈາກຂົມຈົນເປັນຫວານທຸກຄົນ ຫວານເລີຍ ຄັກເລີຍ. ຊີມກ່ອນ ອໍ ທີ່ໂທ້ ແຊບຄັກນະ. ບໍ່ໄດ້ເອືອບເດ້ ຂະໜາດບໍ່ໄດ້ເອືອບເນາະ ມັນສົດເດ້. ມັນສົດໄໝ ເຮົາປີ້ງອັນນີ້ມັນນົວ. ແຊບບໍ່? ແຊບ ໂຄດແຊບນະ. ຕ້ອງເປີດອັນນັ້ນກ່ອນ ຕ້ອງໃສ່ເບຍກ່ອນ. ມາ ມາເວີຍ ມາກິນເຂົ້າທຸກຄົນບັດນີ້. ອໍ ແຈ່ວບີ ເອົາເຂົ້າມາ ມາກິນເຂົ້າທຸກຄົນ. ມາກິນເຂົ້າ. ເອົາ ຄັບ ກິນໃກ້ຄຽງແລ້ວເນາະ. ນອນ ມາແມ່ເຮົາ ກິນອັນນັ້ນກໍຕ້ອງຕັກເບຍໃສ່ເນາະທຸກຄົນ. ຄັກສຸດ. ຕັບ ມີຕັບຫວານເດີ ໃສ່ຈານ. ໂອ້ ອັນນີ້ເບຍເນາະ. ຊີມແຈ່ວເພຍເບິ່ງ ຊີມແຈ່ວເພຍ ຊີມແຈ່ວເພຍ ມາ ຊີມແຈ່ວເພຍເບິ່ງ. ຄັກສຸດ ໂຄດແຊບວ່ະ. ຂໍເຂົ້າ ຢືນກິນນະ. ແຕງ ຢືນກິນໜ້າກັນຫຼາຍຄົນມັນຈຶ່ງແຊບ. ມາດິ ມາດິ. ໂອ້ ອີ່ຫຼີວ່າ ບໍ່ກິນເສີຍເວີຍ. ບໍ່ ບໍ່ ກິນກຳລັງບໍ່ຫຼາຍ ຈະໄດ້ກິນບໍ່ດອກ. ຕັບ ດິງຂະໜາດນີ້ ຕັບມາທຸກຄົນ. ຫວານຈຽບ ແຈ່ວບີ ແຈ່ວບີ. ຄັກ ແຈ່ວບີເຂົາ ແຈ່ວບີໂຄດຫວານ. ເອົ້າ ໄດ້ຊີມເບິ່ງ ຫວານແລ້ວ ບໍ່ຂົມ. ຂົມອະ? ມີຂົມກວ່າ ແມ່ນບໍ່? ເພຍຂົມກວ່າ. ແຈ່ວບີ ບີຄັກ ເພາະວ່າໃຫ້ເຮົາມາກິນເນາະ. ແມ່ນ ໃຫ້ໂຊໄປນອນລະ. ແຈ່ວບີ ໂອ້ ຄັກໆ. ແມ່ນ ປົກກະຕິບີມັນຂົມໆ ແຕ່ວ່າຫວານ. ມັນໜ້າຈະຖືວ່າເພຍຂົມກວ່າ ຫວານຈຽບນະ. ໃສ່ບາດນີ້ ທີເດັດ ຄັກເລີຍ. ນີ້ກໍບໍ່ເຂົ້າເວີຍ ໄດ້ແຕ່ເອົາໂຕຊອຍພຸ້ນນະ. ຂົມໆ ລົງ ຊີມກ່ອນເດີ ຊອຍ. ຕ້ອງໃສ່ ຕ້ອງຈ້ຳມັນກັບເຄື່ອງຈີນເບິ່ງ. ບໍ່ເຂົ້າ ໃສ່ມັນຂົມແຮງ ບໍ່? ຄັບ ພວກຈີນມັກຈ້ຳພວກເຄື່ອງໃນກັບຜົງ. ກຶດໆ ເລີຍ. ປ ປ້າດ ທຸກຄົນ ຫວານຈຽບ ອັນນີ້ເຈົ້າບີ. ຕົ້ມແລ້ວກໍຫຍັງ? ສຸກແລ້ວ ມາໃສ່ ສຸກ ໃສ່ ໃສ່. ໃສ່ ໃສ່. ໂອ້ ເຂົ້າກໍຕົກ. ເອົາໃສ່ກ່ອນ. ແປັບດຽວຫາຍກ້ຽງ ແປັບດຽວເບິດ. ແຊບບໍ່ແຈ່ວລາວ? ແຊບ ໆ. ເຕັມ 10 ໃຫ້ເທົ່າໃດແຈ່ວໄອ້ໂຊ? ໃຫ້ 11 ໃຫ້ 11. ໂຕມັກແຈ່ວໃດ? ແຈ່ວເພຍ ແຈ່ວບີ? ແຈ່ວເພຍແຊບ. ແຈ່ວເພຍ ສ່ວນຫຼາຍຂ້ອຍບໍ່ມັກບີ ມັນຂົມເກີນ. ບໍ່ມັກບີ. ເອົາ ບໍ່ໂຕເດ້ ເຕັມ 10 ໃຫ້ເທົ່າໃດ? ແຈ່ວເພຍ ແຈ່ວບີ? 10.5 ເລີຍ. 10.5 ກາຍ 10 ຢູ່. ບີເປັນຫຍັງວະ ມັນຄືຂົມແລ້ວກິນໄປມັນຄືວ່າຫວານປະເນາະ? ຫວານ ຂົມໂພດຈົນຫວານ. ສູດໄທນີ້ຄັກ ສູດໄທ. ເອີ ສູດໄທມັກຂະໜາດ ແຕ່ກ່ອນຂ້ອຍບໍ່ກິນເດ້ບີ ບໍ່ມັກ ມາຢູ່ກັບໄອ້ໂຊກິນ. ບີປົ່ນເຂົ້າຂົ້ວ ຄັກສຸດ. ເຂົາບໍ່ໃສ່ປາແດກເນາະ. ບໍ່ ເຂົາໃສ່ນ້ຳປາແທນ. ນ້ຳປາ ນ້ຳປາ. ອາລີກັບປີ້ງຢ່າງດຽວເນາະ. ອິນເລີບເດ້ ເພິ່ນວ່າອີ່ມແລ້ວເພິ່ນວ່າ ບໍ່ກິນ. ບໍ່ ຂ້ອຍປາຕອນຕົວ ເອີ ຍັງຍໍເນາະ. ແມ່ນ ມີຕອນຍໍ. ໂອ້ ຕັບປີ້ງກິນນີ້ແບບຄັກໆເລີຍນີ້ ຕັບຫວານໆ ທຸກຄົນ. ທຸກຄົນກິນອີ່ມແລ້ວກະຊິນອນພັກຜ່ອນເນາະ ນອນຢູ່ນີ້ໝ່ອງເກົ່າ ຈັກໜ້ອຍກະໄດ້ກັບບ້ານແລ້ວ. ໂອ້ ດີໃຈ ຄິດຮອດບ່ອນນອນເນາະຕອນນີ້. ແຊບຫຼາຍທຸກຄົນ ມື້ນີ້ມາກິນປີ້ງຊີ້ນ ແຈ່ວບີ ແຈ່ວເພຍໄອ້ໂຊ ສຸດຍອດ ເຕັມ 10 ໃຫ້ 10 ເລີຍ. ບາຍບາຍທຸກຄົນ ເຈີກັນຄລິບໜ້າທຸກຄົນ.